Hope Voice ສຽງແຫ່ງກຳລັງໃຈ. ຍິນດີຕ້ອນຮັບທຸກຄົນເຂົ້າສູ່ການເຝົ້າດ່ຽວ ແລະ ຟັງຄຳໜູນໃຈຜ່ານທາງສຽງ. The Purpose Driven Life ຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ. ຮູ້ຈັກຊີວິດຜ່ານມຸມມອງຂອງພະເຈົ້າ. ຊີວິດຂອງພວກເຈົ້າຈະເປັນຢ່າງໃດໃນມື້ອື່ນ? ຢາໂກໂບ ບົດ 4 ຂໍ້ 14 ກ. ອານາອິດນິນກ່າວວ່າ, ພວກເຮົາບໍ່ໄດ້ເຫັນສິ່ງຕ່າງໆແບບທີ່ມັນເປັນ, ແຕ່ພວກເຮົາເຫັນສິ່ງຕ່າງໆແບບທີ່ເຮົາເປັນ. ວິທີທີ່ທ່ານເບິ່ງຊີວິດຈະເປັນສິ່ງຫຼໍ່ຫຼອມຊີວິດຂອງທ່ານ. ນິຍາມຊີວິດຂອງທ່ານຈະເປັນໂຕກຳນົດສິ່ງທີ່ທ່ານເປັນ. ມຸມມອງຂອງທ່ານຈະມີອິດທິພົນຕໍ່ການລົງທຶນ, ການໃຊ້ເວລາ, ການໃຊ້ຈ່າຍ, ການໃຊ້ທັກສະ ແລະ ການໃຫ້ຄຸນຄ່າຕໍ່ຄວາມສຳພັນ. ວິຖີຊີວິດທີ່ດີທີ່ສຸດ. ວິທີໜຶ່ງໃນການເຂົ້າໃຈຄົນອື່ນຄືການຖາມພວກເຂົາວ່າ, ເຈົ້າຄິດວ່າຊີວິດຂອງເຈົ້າຈະເປັນຢ່າງໃດແດ່? ທ່ານຈະພົບວ່າຄຳຕອບນັ້ນມີຫຼາຍແບບເທົ່າກັບຈຳນວນຄົນຕອບ. ເຄີຍມີຄົນບອກຂ້າພະເຈົ້າວ່າ, ຊີວິດເປັນເໝືອນກັບລະຄອນທີ່ເຕັມໄປດ້ວຍລະເບີດ, ຊີວິດທີ່ພິກປີ້ນ, ມາຍາພາບ ແລະ ການເດີນທາງທີ່ບໍ່ສິ້ນສຸດ. ຫຼາຍຄົນກ່າວວ່າ, ຊີວິດຄືກັບມ້າໝູນ, ບາງເທື່ອກໍຂຶ້ນ, ບາງເທື່ອກໍລົງ, ບາງເທື່ອກໍໝູນໄປເລື້ອຍໆ. ຫຼື ຊີວິດກໍເໝືອນກັບລົດຖີບທີ່ມີ 10 ເກຍ, ແຕ່ບໍ່ເຄີຍໃຊ້ຮອດ 10 ເກຍຈັກເທື່ອ. ຫຼື ຊີວິດກໍເໝືອນກັບການຫຼິ້ນໄພ້, ເຈົ້າຕ້ອງຫຼິ້ນໄປຕາມໄພ້ທີ່ມີຢູ່ໃນກຳມື. ຖ້າຂ້າພະເຈົ້າໃຫ້ທ່ານຈິນຕະນາການວ່າຊີວິດແມ່ນຫຍັງ, ພາບໃດທີ່ຈະປາກົດຂຶ້ນໃນຄວາມຄິດຂອງທ່ານ? ພາບນັ້ນຄືພາບປຽບທຽບຊີວິດຂອງທ່ານ. ມັນເປັນມຸມມອງທີ່ທ່ານເບິ່ງຊີວິດ, ບໍ່ວ່າທ່ານຈະຮູ້ຕົວ ຫຼື ບໍ່ຮູ້ກໍຕາມ. ມັນເປັນວິທີທີ່ທ່ານບັນລະຍາຍວ່າ ຊີວິດດຳເນີນໄປແນວໃດແດ່ ແລະ ທ່ານຄາດຫວັງຫຍັງຈາກມັນ. ຄົນເຮົາມັກຈະສະແດງອອກພາບປຽບທຽບຊີວິດຂອງພວກເຂົາຜ່ານທາງເສື້ອຜ້າ, ເຄື່ອງປະດັບ, ລົດທີ່ຂັບ, ຊົງຜົມ, ສະຕິກເກີຕິດລົດ ແລະ ແມ່ນແຕ່ຮອຍສັກ. ພາບປຽບທຽບຊີວິດທີ່ທ່ານບໍ່ໄດ້ບອກໃຜນີ້ມີອິດທິພົນຕໍ່ຊີວິດຂອງທ່ານຫຼາຍກວ່າທີ່ທ່ານຄິດ. ມັນເປັນໂຕກຳນົດຄວາມຄາດຫວັງ, ຄ່ານິຍົມ, ຄວາມສຳພັນ, ເປົ້າໝາຍ ແລະ ສິ່ງສຳຄັນໃນຊີວິດຂອງທ່ານ. ຕົວຢ່າງເຊັ່ນ, ຖ້າທ່ານຄິດວ່າຊີວິດຄືງານລ້ຽງສ້າງສັນ, ຄ່ານິຍົມຫຼັກໃນຊີວິດຂອງທ່ານກໍຄືຄວາມມ່ວນຊື່ນ. ຖ້າທ່ານເຫັນວ່າຊີວິດຄືການແຂ່ງຂັນ, ທ່ານກໍຈະໃຫ້ຄວາມສຳຄັນກັບຄວາມໄວ. ທ່ານອາດຈະຮີບຮ້ອນຟ້າວຟັ່ງຢູ່ຕະຫຼອດເວລາ. ຖ້າທ່ານເຫັນວ່າຊີວິດແມ່ນການແລ່ນມາລາທອນ, ທ່ານກໍຈະໃຫ້ຄວາມສຳຄັນກັບຄວາມອົດທົນ. ຖ້າທ່ານຄິດວ່າຊີວິດຄືການຕໍ່ສູ້ ຫຼື ເກມ, ໄຊຊະນະຈະເປັນສິ່ງສຳຄັນທີ່ສຸດສຳລັບຊີວິດຂອງທ່ານ. ທ່ານມີມຸມມອງຕໍ່ຊີວິດແນວໃດ? ທ່ານອາດໃຊ້ຊີວິດໄປຕາມພາບປຽບທຽບຊີວິດທີ່ຜິດ. ຖ້າທ່ານຈະເຮັດໃຫ້ພະປະສົງຂອງພະເຈົ້າທີ່ສ້າງທ່ານຂຶ້ນມານັ້ນສຳເລັດ, ທ່ານຕ້ອງປັບປ່ຽນຄວາມຮັບຮູ້ເກົ່າໆຂອງທ່ານ ໂດຍການແທນທີ່ດ້ວຍພາບຊີວິດຕາມພະຄຳພີ. ພະຄຳພີກ່າວວ່າ, ຢ່າດຳເນີນຊີວິດເໝືອນຢ່າງຊາວໂລກ, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈ ແລະ ອຸປະນິໄສຂອງເຈົ້າຈຶ່ງຈະປ່ຽນໃໝ່, ເພື່ອເຈົ້າທັງຫຼາຍຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຈະໄດ້ຮູ້ວ່າອັນໃດດີ, ອັນໃດເປັນທີ່ຊອບພະໄທພະເຈົ້າ ແລະ ອັນໃດດີທີ່ສຸດ. ພະຄຳພີສະເໜີພາບປຽບທຽບຊີວິດສາມພາບ, ຊຶ່ງສອນມຸມມອງຊີວິດແບບພະເຈົ້າໃຫ້ແກ່ເຮົາ ຄື ຊີວິດເປັນການທົດສອບ, ຊີວິດເປັນການມອບຄວາມໄວ້ວາງໃຈ, ຊີວິດແມ່ນພາລະກິດທີ່ຖືກມອບໝາຍໃຫ້ຊົ່ວຄາວ. ແນວຄວາມຄິດເຫຼົ່ານີ້ເປັນຮາກຖານຂອງການດຳເນີນຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ. ພວກເຮົາຈະມາເບິ່ງສອງປະການທຳອິດໃນບົດນີ້ ແລະ ປະການທີສາມໃນບົດຕໍ່ໄປ. ຊີວິດໃນໂລກນີ້ຄືບົດທົດສອບ. ພາບປຽບທຽບນີ້ເຫັນໄດ້ຈາກເລື່ອງລາວຕ່າງໆໃນພະຄຳພີທັງເຫຼັ້ມ. ພະເຈົ້າຊົງທົດສອບເບິ່ງລັກສະນະນິໄສ, ຄວາມເຊື່ອ, ການເຊື່ອຟັງ, ຄວາມຮັກ, ຄວາມສັດຊື່ ແລະ ຄວາມຈົງຮັກພັກດີຂອງຄົນເຮົາຢູ່ສະເໝີ. ຄຳສັບເຫຼົ່ານີ້ເຊັ່ນ ການພິສູດ, ການທົດລອງ, ການຊຳລະ ແລະ ການທົດສອບ ປາກົດໃຫ້ເຫັນຫຼາຍກວ່າ 200 ເທື່ອໃນພະຄຳພີ. ພະເຈົ້າຊົງທົດສອບອັບຣາຮາມໂດຍຂໍໃຫ້ເພິ່ນຖວາຍອີຊາກ ລູກຊາຍຂອງເພິ່ນເອງ. ພະເຈົ້າຊົງທົດສອບຢາໂຄບ ເມື່ອເພິ່ນຕ້ອງເຮັດວຽກເພີ່ມອີກຫຼາຍສິບປີ ເພື່ອຈະໄດ້ນາງລາເຊນມາເປັນເມຍ. ອາດາມ ແລະ ເອວາລົ້ມເຫຼວຕໍ່ການທົດລອງທີ່ສວນເອເດນ. ດາວິດເອງກໍລົ້ມເຫຼວຕໍ່ການທົດລອງຈາກພະເຈົ້າຫຼາຍຕໍ່ຫຼາຍຄັ້ງ. ແຕ່ພະຄຳພີຍັງຍົກຕົວຢ່າງຂອງຫຼາຍຄົນທີ່ຜ່ານການທົດລອງຄັ້ງສຳຄັນ ເຊັ່ນ ໂຢເຊັບ, ນາງລຸດ, ເອສເທີ ແລະ ດານີເອນ. ລັກສະນະນິໄສໄດ້ຮັບການພັດທະນາ ແລະ ຖືກເປີດເຜີຍໃຫ້ເຫັນໂດຍການທົດລອງ. ທຸກຢ່າງທີ່ເກີດຂຶ້ນໃນຊີວິດກໍເປັນການທົດລອງ. ທ່ານຖືກທົດລອງຢູ່ສະເໝີ. ພະເຈົ້າເຝົ້າເບິ່ງການຕອບສະໜອງທີ່ທ່ານມີຕໍ່ຄົນອື່ນ, ຕໍ່ບັນຫາ, ຕໍ່ຄວາມສຳເລັດ, ຄວາມຂັດແຍ່ງ, ຄວາມເຈັບໄຂ້, ຄວາມຜິດຫວັງ ຫຼື ແມ່ນແຕ່ດິນຟ້າອາກາດ. ແມ່ນແຕ່ການກະທຳທຳມະດາທີ່ສຸດ, ພະອົງກໍເຝົ້າເບິ່ງເຊັ່ນກັນ, ເຊັ່ນ ຕອນທີ່ທ່ານເປີດປະຕູໃຫ້ຄົນອື່ນ, ຕອນທີ່ທ່ານເກັບຂີ້ເຫຍື້ອ ຫຼື ຕອນທີ່ທ່ານສະແດງຄວາມສຸພາບຕໍ່ພະນັກງານເກັບເງິນ ຫຼື ພະນັກງານເສີບອາຫານ. ນິໄສໄດ້ຮັບການພັດທະນາ, ຖືກເປີດເຜີຍໃຫ້ເຫັນໂດຍການທົດລອງ. ທຸກຢ່າງທີ່ເກີດຂຶ້ນໃນຊີວິດກໍເປັນການທົດລອງ. ພວກເຮົາບໍ່ອາດຮູ້ໝົດທຸກການທົດລອງທີ່ພະເຈົ້າຈະປະທານໃຫ້, ແຕ່ພວກເຮົາສາມາດຄາດເດົາການທົດລອງບາງຢ່າງໄດ້ຈາກພະຄຳພີ. ທ່ານຈະຖືກທົດລອງໂດຍການປ່ຽນແປງຄັ້ງຍິ່ງໃຫຍ່ໃນຊີວິດ, ພະສັນຍາທີ່ຊັກຊ້າ, ບັນຫາທີ່ແກ້ບໍ່ຕົກ, ຄຳອະທິຖານທີ່ບໍ່ໄດ້ຮັບຄຳຕອບ, ຄຳຕຳໜິທີ່ທ່ານບໍ່ສົມຄວນໄດ້ຮັບ ຫຼື ແມ່ນແຕ່ເຫດການໂສກເສົ້າທີ່ເບິ່ງຄືບໍ່ມີເຫດຜົນ. ໃນຊີວິດຂອງຂ້າພະເຈົ້າ, ຂ້າພະເຈົ້າສັງເກດເຫັນວ່າ ພະເຈົ້າທົດລອງຄວາມເຊື່ອຂອງຂ້າພະເຈົ້າດ້ວຍບັນຫາ, ທົດລອງຄວາມຫວັງຂອງຂ້າພະເຈົ້າໂດຍການເບິ່ງຈາກວິທີທີ່ຂ້າພະເຈົ້າຈັດການກັບຊັບສົມບັດ ແລະ ໃຊ້ຄົນອື່ນມາທົດລອງຄວາມຮັກຂອງຂ້າພະເຈົ້າ. ການທົດລອງທີ່ສຳຄັນຫຼາຍອັນ, ອັນໜຶ່ງຄື ທ່ານຈະເຮັດແນວໃດ ເມື່ອທ່ານບໍ່ສາມາດຮູ້ສຶກເຖິງການຊົງສະຖິດຢູ່ຂອງພະເຈົ້າໃນຊີວິດຂອງທ່ານ? ບາງເທື່ອກໍເບິ່ງຄືວ່າພະເຈົ້າຕັ້ງໃຈຖອຍຫ່າງ, ເຮັດໃຫ້ເຮົາບໍ່ຮູ້ສຶກເຖິງການຊົງສະຖິດຢູ່ຂອງພະອົງ. ກະສັດເຮເຊກິຢາເຄີຍພົບກັບການທົດລອງນີ້ແລ້ວ. ພະຄຳພີກ່າວວ່າ ພະເຈົ້າກໍຊົງປ່ອຍພະອົງຕາມໃຈ ເພື່ອຈະທົດລອງພະອົງ, ເພື່ອຈະຮູ້ຄຳກ່າວທັງໝົດໃນພະໄທຂອງພະອົງ. ເຮເຊກິຢາເຄີຍມີຄວາມສາມັກຄີທຳຢ່າງໃກ້ຊິດກັບພະເຈົ້າ, ແຕ່ໃນຊ່ວງສຳຄັນຂອງຊີວິດ, ພະເຈົ້າຊົງປ່ອຍເພິ່ນໄວ້ພຽງຄົນດຽວ ເພື່ອທົດລອງເບິ່ງລັກສະນະນິໄສຂອງເພິ່ນ, ເພື່ອເປີດເຜີຍຄວາມອ່ອນແອ ແລະ ເພື່ອຕຽມເພິ່ນສຳລັບຄວາມຮັບຜິດຊອບທີ່ເພີ່ມຂຶ້ນ. ທ່ານເຂົ້າໃຈວ່າ ຊີວິດຄືການທົດລອງ, ທ່ານກໍຈະຮູ້ວ່າໃນຊີວິດຂອງທ່ານບໍ່ມີສິ່ງໃດໄຮ້ຄວາມໝາຍ. ແມ່ນແຕ່ເຫດການເລັກນ້ອຍກໍສຳຄັນຕໍ່ການພັດທະນາລັກສະນະນິໄສຂອງທ່ານ. ທຸກວັນເປັນວັນສຳຄັນ, ທຸກວິນາທີເປັນໂອກາດທີ່ຈະເຕີບໂຕ ເພື່ອໃຫ້ລັກສະນະນິໄສນັ້ນໆຢ່າງເລິກຫຼາຍຂຶ້ນ. ຂະນະທີ່ບາງເທື່ອທ່ານບໍ່ຮູ້ສຶກເຖິງການທົດລອງໃດໆເລີຍ, ທຸກຄັ້ງແມ່ນມີຜົນສືບຕໍ່ເນື່ອງເຖິງນິລັນດອນ. ຂ່າວດີຄື ພະເຈົ້າຕ້ອງການໃຫ້ທ່ານຜ່ານການທົດລອງໃນຊີວິດ. ສະນັ້ນ, ພະເຈົ້າຈຶ່ງບໍ່ເຄີຍປະໃຫ້ທ່ານປະເຊີນກັບການທົດລອງທີ່ໃຫຍ່ເກີນກວ່າພະຄຸນທີ່ຊົງປະທານໃຫ້. ເພື່ອຮັບມືກັບການທົດລອງເຫຼົ່ານັ້ນ, ພະຄຳພີກ່າວວ່າ ພະເຈົ້າຊົງທ່ຽງທຳ, ພະອົງຈະບໍ່ຍອມໃຫ້ພວກເຈົ້າຖືກທົດລອງເກີນກວ່າທີ່ເຈົ້າຈະທົນໄດ້. ແລະ ເມື່ອການທົດລອງເຈົ້ານັ້ນ, ພະອົງກໍໂຜດໃຫ້ເຈົ້າມີທາງຫຼີກໜີໄປໄດ້ດ້ວຍ, ເພື່ອເຈົ້າທັງຫຼາຍຈະສາມາດທົນໄດ້. ທຸກເທື່ອທີ່ທ່ານຜ່ານການທົດລອງມາໄດ້, ພະເຈົ້າຊົງເຫັນ ແລະ ຊົງວາງແຜນເພື່ອຈະປະທານບຳເໜັດແກ່ທ່ານໃນນິລັນດອນ. ຢາໂກໂບກ່າວວ່າ, ຄົນທີ່ອົດທົນຕໍ່ການທົດລອງໃຈກໍເປັນສຸກ, ເພາະເມື່ອປາກົດວ່າຜູ້ນັ້ນທົນໄດ້ແລ້ວກໍຈະໄດ້ຮັບພວງມາໄລແຫ່ງຊີວິດ, ຊຶ່ງພະເຈົ້າໄດ້ຊົງສັນຍາໄວ້ແກ່ຄົນທັງຫຼາຍທີ່ຮັກພະອົງ. ຊີວິດເທິງໂລກນີ້ຄືການມອບຄວາມໄວ້ວາງໃຈ. ອັນນີ້ແມ່ນພາບປຽບທຽບທີສອງຈາກພະຄຳພີ. ໃນໂລກນີ້ ບໍ່ວ່າຈະເປັນເວລາ, ພະລັງງານ, ສະຕິປັນຍາ, ໂອກາດ, ຄວາມສຳພັນ ແລະ ຊັບພະຍາກອນຂອງເຮົາ, ລ້ວນແຕ່ເປັນສິ່ງທີ່ພະເຈົ້າປະທານໃຫ້. ພະອົງຊົງມອບຄວາມໄວ້ວາງໃຈໃຫ້ກັບເຮົາຈັດການ ແລະ ເບິ່ງແຍງ. ເຮົາເປັນຜູ້ຮັກສາສິ່ງທີ່ພະເຈົ້າຊົງປະທານໃຫ້. ການເປັນຜູ້ຮັກສາເລີ່ມຈາກການທີ່ພວກເຮົາຍອມຮັບວ່າ ພະເຈົ້າຊົງເປັນເຈົ້າຂອງທຸກສິ່ງ ແລະ ທຸກຄົນໃນໂລກ. ພະຄຳພີກ່າວວ່າ, ແຜ່ນດິນໂລກ ແລະ ທຸກສິ່ງໃນໂລກເປັນຂອງອົງພະຜູ້ເປັນເຈົ້າ, ພື້ນແຜ່ນດິນ ແລະ ທຸກຄົນທີ່ອາໄສຢູ່ກໍເປັນຂອງພະອົງ. ຂະນະທີ່ເຮົາມີຊີວິດສັ້ນໆເທິງໂລກນີ້, ບໍ່ໄດ້ເປັນເຈົ້າຂອງຕົວຈິງຂອງສິ່ງໃດເລີຍ. ພະເຈົ້າພຽງແຕ່ໃຫ້ເຮົາຢືມຊັບສິ່ງຂອງໃນໂລກນີ້ ຂະນະທີ່ເຮົາຍັງຢູ່ໃນໂລກນີ້. ກ່ອນທີ່ພວກເຮົາຈະເກີດມາ, ມັນເປັນຊັບສິນຂອງພະເຈົ້າ, ແລະ ເມື່ອທ່ານຕາຍໄປແລ້ວ, ພະເຈົ້າຈະໃຫ້ຄົນອື່ນຢືມແທນທ່ານ. ທ່ານພຽງແຕ່ໄດ້ຮັບຄວາມສຸກເປັນເວລາໃດໜຶ່ງ. ເມື່ອພະເຈົ້າຊົງສ້າງອາດາມ ແລະ ເອວາ, ພະອົງຊົງໄວ້ວາງໃຈໃຫ້ເຂົາເຈົ້າເບິ່ງແຍງສິ່ງທີ່ພະອົງຊົງສ້າງ ແລະ ຊົງຕັ້ງພວກເຂົາໃຫ້ເປັນຜູ້ເບິ່ງແຍງຊັບສິນຂອງພະອົງ. ພະຄຳພີກ່າວວ່າ, ຄັນສ້າງແລ້ວ, ພະເຈົ້າກໍຊົງອວຍພອນໃຫ້ເຂົາວ່າ, ຈົ່ງມີລູກເຕົ້າໃຫ້ມາກຫຼາຍ, ໃຫ້ເຊື້ອສາຍຂອງເຈົ້າມີຢູ່ທົ່ວທຸກແຫ່ງເພື່ອຄຸ້ມຄອງໂລກເຮົາ, ໃຫ້ພວກເຈົ້າມີອຳນາດເໜືອປາ, ນົກ, ສັດປ່າ ແລະ ສັດເລືອຄານທຸກຊະນິດ. ງານທຳອິດທີ່ພະເຈົ້າໃຫ້ມະນຸດເຮັດຄືການຈັດການ ແລະ ການເບິ່ງແຍງສິ່ງຂອງຂອງພະເຈົ້າໃນໂລກນີ້. ບົດບາດນີ້ບໍ່ເຄີຍຖືກຍົກເລີກ. ມັນເປັນສ່ວນໜຶ່ງຂອງວັດຖຸປະສົງຂອງເຮົາໃນປັດຈຸບັນດ້ວຍ. ທຸກສິ່ງທີ່ພວກເຮົາມີ ແລະ ໃຊ້ ຈຶ່ງຖືເປັນສິ່ງທີ່ພະເຈົ້າປະທານໃຫ້ເຮົາດ້ວຍຄວາມໄວ້ວາງໃຈຂອງພະອົງ. ພະຄຳພີກ່າວວ່າ, ຜູ້ໃດໄດ້ເຮັດໃຫ້ເຈົ້າຕ່າງກັບຄົນອື່ນ ຫຼື ມີອັນໃດທີ່ເຈົ້າບໍ່ໄດ້ຮັບ? ຖ້າເຈົ້າໄດ້ຮັບແລ້ວ, ເປັນຫຍັງເຈົ້າຈຶ່ງໂອ້ອວດເໝືອນກັບເຈົ້າບໍ່ໄດ້ຮັບເລີຍ? ຫຼາຍປີກ່ອນ, ສອງຜົວເມຍຄູ່ໜຶ່ງໄດ້ຮັບອະນຸຍາດໃຫ້ຂ້າພະເຈົ້າ ແລະ ເມຍຂອງຂ້າພະເຈົ້າໄປພັກຜ່ອນໃນເຮືອນຫຼັງງາມຂອງພວກເຂົາ, ຊຶ່ງຕິດຢູ່ກັບຊາຍຫາດທີ່ຮາວາຍ. ມັນເປັນປະສົບການທີ່ພວກເຮົາບໍ່ສາມາດຊື້ໄດ້ ແລະ ພວກເຮົາມີຄວາມສຸກຫຼາຍ. ພວກເຂົາບອກວ່າ, ຈົ່ງໃຊ້ເຮືອນນີ້ຄືກັບວ່າເປັນເຮືອນຂອງພວກເຈົ້າໂລດເດີ້. ແລ້ວພວກເຮົາກໍເຮັດແບບນັ້ນ. ພວກເຮົາລອຍນ້ຳໃນສະ, ກິນອາຫານໃນຕູ້ເຢັນ ແລະ ໃຊ້ຜ້າເຊັດໂຕ ແລະ ຖ້ວຍບ່ວງທີ່ມີຢູ່ໃນເຮືອນ, ຫຼື ແມ່ນແຕ່ໂດດຢູ່ເທິງຕຽງນອນດ້ວຍຄວາມມ່ວນຊື່ນ. ແຕ່ພວກເຮົາຮູ້ຢູ່ຕະຫຼອດເວລາວ່າມັນບໍ່ແມ່ນຂອງພວກເຮົາ. ສະນັ້ນພວກເຮົາຈຶ່ງເບິ່ງແຍງທຸກຢ່າງເປັນພິເສດດ້ວຍ. ພວກເຮົາຍິນດີກັບຜົນປະໂຫຍດຂອງການໄດ້ໃຊ້ເຮືອນໂດຍທີ່ບໍ່ແມ່ນເຈົ້າຂອງ. ວັດທະນະທຳຂອງພວກເຮົາບອກວ່າ, ຖ້າເຈົ້າບໍ່ໄດ້ເປັນເຈົ້າຂອງ, ເຈົ້າກໍບໍ່ຕ້ອງເບິ່ງແຍງມັນ. ແຕ່ຄຣິສຕຽນດຳເນີນຊີວິດດ້ວຍມາດຕະຖານທີ່ສູງກວ່ານັ້ນຄື, ເພາະວ່າພະເຈົ້າຊົງເປັນເຈົ້າຂອງທຸກສິ່ງ, ຂ້ອຍຈຶ່ງຕ້ອງເບິ່ງແຍງເປັນຢ່າງດີ. ຂ້ອຍຈຶ່ງຕ້ອງເບິ່ງແຍງເປັນຢ່າງດີທີ່ສຸດເທົ່າທີ່ຈະເຮັດໄດ້. ພະຄຳພີກ່າວວ່າ, ຜູ້ປ້ອງກັນຮັກສານັ້ນຈຳເປັນຕ້ອງເປັນຄົນສັດຊື່. ພະເຢຊູມັກກ່າວວ່າ, ຊີວິດຄືການເປັນທີ່ໄວ້ວາງໃຈ ແລະ ໄດ້ເລົ່າເລື້ອຍໆ ແລະ ໄດ້ເລົ່າຫຼາຍເລື່ອງ ເພື່ອໃຫ້ເຮົາເຫັນພາບຂອງຄວາມຮັບຜິດຊອບທີ່ເຮົາມີຕໍ່ພະເຈົ້າ. ໃນຄຳອຸປະມາເລື່ອງເງິນຕາລັນຕົນ, ນັກທຸລະກິດຄົນໜຶ່ງໄດ້ຝາກເງິນທອງຂອງລາວໄວ້ໃຫ້ຄົນຮັບໃຊ້ເບິ່ງແຍງໃນຂະນະທີ່ລາວບໍ່ຢູ່. ເມື່ອລາວກັບມາ, ລາວປະເມີນຄວາມຮັບຜິດຊອບຂອງຄົນຮັບໃຊ້ແຕ່ລະຄົນ ແລະ ໃຫ້ລາງວັນກັບພວກເຂົາຕາມນັ້ນ. ເຈົ້ານາຍນັ້ນກ່າວວ່າ, ດີແລ້ວ, ຂ້ອຍໃຊ້ຜູ້ດີ ແລະ ສັດຊື່ເອີຍ. ເຈົ້າເປັນຄົນສັດຊື່ໃນຂອງເລັກນ້ອຍ, ເຮົາຈະຕັ້ງເຈົ້າໃຫ້ເປັນຜູ້ເບິ່ງແຍງຂອງຫຼາຍຢ່າງ. ຈົ່ງເຂົ້າຮ່ວມຄວາມຍິນດີກັບນາຍເຈົ້າເຖີນ. ເຈົ້າໃຫ້ທ່ານຫຼາຍເທົ່າໃດ, ພະອົງກໍຄາດຫວັງໃຫ້ທ່ານຮັບຜິດຊອບຫຼາຍເທົ່ານັ້ນ. ເມື່ອຊີວິດຂອງທ່ານໃນໂລກນີ້ສິ້ນສຸດລົງ, ທ່ານຈະຖືກປະເມີນ ແລະ ໄດ້ຮັບລາງວັນໂດຍພິຈາລະນາຕາມທີ່ທ່ານໄດ້ຈັດການກັບສິ່ງທີ່ພະເຈົ້າໄດ້ມອບໝາຍໃຫ້ວ່າໄດ້ເຮັດດີສ່ຳໃດ. ໝາຍຄວາມວ່າ ທຸກຢ່າງທີ່ທ່ານເຮັດ, ແມ່ນແຕ່ກິດຈະປະຈຳວັນທຳມະດາ, ກໍມີຜົນຕໍ່ນິລັນດອນຂອງທ່ານ. ຖ້າທ່ານຖືວ່າທຸກສິ່ງເປັນຂອງທີ່ພະເຈົ້າມອບໃຫ້, ຄວາມໄວ້ວາງໃຈໃຫ້ທ່ານເປັນຜູ້ເບິ່ງແຍງ. ຖ້າທ່ານຖືວ່າທຸກສິ່ງເປັນຂອງທີ່ພະເຈົ້າມອບຄວາມໄວ້ວາງໃຈໃຫ້ທ່ານເປັນຜູ້ເບິ່ງແຍງ, ພະເຈົ້າຊົງສັນຍາເຖິງບຳເໜັດນິລັນດອນ ສາມປະການທີ່ຈະມອບໃຫ້ແກ່ທ່ານ. ອັນທຳອິດຄື ທ່ານຈະໄດ້ຮັບຄຳຊົມເຊີຍຈາກພະເຈົ້າ. ພະອົງຈະກ່າວວ່າ, ດີຫຼາຍ, ເຈົ້າເຮັດໄດ້ດີ. ຫຼັງຈາກນັ້ນ, ທ່ານຈະໄດ້ຮັບການເລື່ອນຕຳແໜ່ງ ແລະ ມີຄວາມຮັບຜິດຊອບສູງຂຶ້ນໃນນິລັນດອນ. ເຮົາຈະຕັ້ງເຈົ້າໃຫ້ເປັນຜູ້ເບິ່ງແຍງຂອງຫຼາຍຢ່າງ, ແລ້ວທ່ານຈະໄດ້ຮັບກຽດໃຫ້ເຂົ້າຮ່ວມໃນງານສະເຫຼີມສະຫຼອງ. ຈົ່ງເຂົ້າຮ່ວມປີຕິຍິນດີນຳເຈົ້ານາຍເຖີ້ນ. ຄົນສ່ວນໃຫຍ່ບໍ່ໄດ້ຮູ້ວ່າເງິນຄຳເປັນທັງການທົດລອງ, ເປັນທັງຄວາມໄວ້ວາງໃຈຈາກພະເຈົ້າ. ພະເຈົ້າຊົງໃຊ້ເລື່ອງເງິນເພື່ອສອນໃຫ້ເຮົາໄວ້ວາງໃຈໃນພະອົງ ແລະ ສຳລັບຫຼາຍຄົນແລ້ວ, ເງິນຄຳແມ່ນການທົດລອງທີ່ຍາກທີ່ສຸດ. ພະເຈົ້າຊົງເຝົ້າເບິ່ງເຮົາໃຊ້ເງິນແນວໃດແດ່ ແລະ ຊົງທົດລອງເບິ່ງວ່າເຮົາຈະເປັນທີ່ໄວ້ວາງໃຈໄດ້ຫຼາຍສ່ຳໃດ. ພະຄຳພີກ່າວວ່າ, ເຫດສະນັ້ນ, ຖ້າພວກທ່ານບໍ່ໄດ້ສະແດງຕົວເປັນຄົນສັດຊື່ໃນຊັບສົມບັດອັນບໍ່ຍຸຕິທຳ, ໃຜຈະມອບຊັບອັນທ່ຽງແທ້ໃຫ້ພວກທ່ານ? ອັນນີ້ແມ່ນຄວາມຈິງທີ່ສຳຄັນຫຼາຍ. ພະເຈົ້າຊົງກ່າວວ່າ, ການໃຊ້ເງິນກັບຄຸນນະພາບຝ່າຍວິນຍານຂອງເຮົານັ້ນມີຄວາມກ່ຽວຂ້ອງກັນໂດຍກົງ. ວິທີທີ່ຂ້າພະເຈົ້າບໍລິຫານເງິນຂອງຂ້າພະເຈົ້າ, ຊັບສິນໃນໂລກນີ້, ຈະເປັນໂຕຕັດສິນວ່າ ພະເຈົ້າຈະສາມາດໄວ້ວາງໃຈໃນຂ້າພະເຈົ້າໃນເລື່ອງພະພອນຝ່າຍວິນຍານ, ຊັບສົມບັດອັນທ່ຽງແທ້ໄດ້ຫຼາຍສ່ຳໃດ. ຂ້າພະເຈົ້າຂໍຖາມທ່ານວ່າ, ວິທີທີ່ທ່ານຈັດການກັບເງິນຄຳໄດ້ກາຍເປັນໂຕຂັດຂວາງພະເຈົ້າບໍ່ໃຫ້ທຳງານໃນຊີວິດຂອງທ່ານຫຼາຍຂຶ້ນ ຫຼື ບໍ່? ພະເຈົ້າສາມາດໄວ້ວາງໃຈໃຫ້ທ່ານເບິ່ງແຍງຊັບສິນຝ່າຍວິນຍານໄດ້ ຫຼື ບໍ່? ພະເຢຊູກ່າວວ່າ, ຜູ້ໃດໄດ້ຮັບຫຼາຍ ກໍຈະທວງເອົາຈາກຜູ້ນັ້ນຫຼາຍ, ຜູ້ໃດທີ່ໄດ້ຮັບຝາກໄວ້ຫຼາຍ ເຂົາກໍຈະທວງເອົາຈາກຜູ້ນັ້ນຫຼາຍ. ຊີວິດແມ່ນບົດທົດສອບ ແລະ ເປັນເລື່ອງຂອງການໄວ້ວາງໃຈ. ສະນັ້ນ, ຍິ່ງພະເຈົ້າໃຫ້ທ່ານຫຼາຍເທົ່າໃດ, ພະອົງກໍຄາດຫວັງໃຫ້ທ່ານຮັບຜິດຊອບຫຼາຍເທົ່ານັ້ນ. ວັນທີ 5 ການຄິດເຖິງວັດຖຸປະສົງຂອງຂ້ອຍ. ປະເດັນສຳຄັນສຳລັບການໄຕ່ຕອງ, ຊີວິດເທິງໂລກນີ້ເປັນທັງການທົດສອບ ແລະ ເປັນການທີ່ໄວ້ວາງໃຈຈາກພະເຈົ້າ. ຂໍ້ພະຄຳພີທ່ອງຈຳ, ຄົນທີ່ສັດຊື່ໃນຂອງເລັກນ້ອຍກໍສັດຊື່ໃນຂອງຫຼາຍ. ລູກາ ບົດທີ 16 ຂໍ້ 10 ກ. ຄຳຖາມສຳລັບພິຈາລະນາ, ມີເຫດຜົນຫຍັງແດ່ທີ່ເກີດຂຶ້ນກັບຂ້ອຍ, ຊຶ່ງຂ້ອຍຫາກໍຮູ້ວ່າມັນເປັນບົດທົດສອບທີ່ມາຈາກພະເຈົ້າ? ອັນໃດທີ່ສຳຄັນທີ່ສຸດທີ່ພະເຈົ້າຊົງໄວ້ວາງໃຈໃຫ້ຂ້ອຍເບິ່ງແຍງ? ແລ້ວພົບກັນໃໝ່ໃນບົດທີ 6. ຂໍພະເຈົ້າອວຍພອນທຸກຄົນທີ່ເຂົ້າມາຮັບຟັງ.